ເຈາະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນພຸດທີ 28 ເດືອນ 1 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກຢູຟາແຊມປຽນລີກ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງເບນຟິກາຈະເປີດບ້ານຕ້ອນຮັບການມາເຢືອນຂອງເຣອັນມາດຣິດ. ເບນຟິກາຟອມໃນຊ່ວງຫຼັງແກ່ງພໍສົມຄວນ, ເກມຮັບຍັງຄົງມີຂໍ້ຜິດພາດໃຫ້ເຫັນ. ເຖິງແມ້ພວກເຂົາຈະຫຼິ້ນໃນບ້ານ, ແຕ່ການພົບກັບທີມລະດັບທັອບຢ່າງມາດຣິດເປັນງານທີ່ໜັກຢ່າງແນ່ນອນ. ເຣອັນມາດຣິດພວກເຂົາມີຟອມທີ່ຄ່ອນຂ້າງແຂງແກ່ງ ແລະ ເກມບຸກທີ່ຄ່ອນຂ້າງສະໝ່ຳສະເໝີ, ໂດຍສະເພາະໃນການຍິງປະຕູ. ປະສົບການໃນເວທີຢູໂຣບຂອງພວກເຂົາຖືວ່າເໜືອກວ່າຫຼາຍ, ໂດຍສະເພາະເກມໃຫຍ່ທີ່ບໍ່ຄ່ອຍພາດ. ຮູບເກມຄາດວ່າມາດຣິດໜ້າຈະເປັນຝ່າຍທີ່ຄອງບານຫຼາຍກວ່າ, ສ່ວນເບນຟິກາໜ້າຈະເນັ້ນຕັ້ງຮັບ ແລະ ລໍຈັງຫວະການຫຼິ້ນເກມສວນກັບ. ແຕ່ຟອມການຫຼິ້ນຂອງແນວຮັບຂອງພວກເຂົາຍັງບໍ່ຄ່ອຍນິ່ງ, ເລີຍຕ້ອງລະວັງໃນຈຸດນີ້. ຖ້າຫາກມາດຣິດສາມາດຍິງປະຕູແລກຂຶ້ນນຳໄດ້ໄວ, ເກມຈະເປີດ ແລະ ມີໂອກາດທີ່ສະກໍຈະໄຫຼໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເຣອັນມາດຣິດຈະບຸກມາເອົາຊະນະເບນຟິກາໄປດ້ວຍສະກໍ 3 ປະຕູຕໍ່ 1. ມາຕໍ່ທີ່ຄູ່ທີສອງ ເຕະໃນເວລາ 3 ໂມງ 00 ຂອງຄືນນີ້, ການພົບກັນລະຫວ່າງປາຣີແຊງແຊກແມງຈະເປີດບ້ານຕ້ອນຮັບການມາເຢືອນຂອງນິວຄາສເຊິນ. ປາຣີເຈົ້າບ້ານຟອມໃນຊ່ວງຫຼັງຂຶ້ນໆລົງໆ, ແຕ່ເກມບຸກຂອງພວກເຂົາຍັງຄົງດຸດັນເໝືອນເດີມ. ການຫຼິ້ນໃນບ້ານຂອງພວກເຂົາຖືວ່າມີຄວາມໝັ້ນໃຈຢ່າງເຕັມທີ່. ສ່ວນບັນຫາທີ່ຕ້ອງລະວັງຄືເກມຮັບທີ່ເສຍປະຕູງ່າຍເວລາທີ່ຖືກຫຼິ້ນເກມສວນກັບໄວ. ສ່ວນນິວຄາສເຊິນທີມເຢືອນ ຟອມໃນລີກຖືວ່າພໍໃຊ້ໄດ້, ແຕ່ໃນເກມຢູໂຣບຖືວ່າຍັງບໍ່ຄ່ອຍຄົງເສັ້ນຄົງວາ, ເວລາພົບກັບທີມໃຫຍ່ຍັງຄົງແກ່ງ. ເກມຮັບຍັງຄົງມີຮອຍຮົ່ວ, ໂດຍສະເພາະເວລາທີ່ຫຼິ້ນນອກບ້ານ. ສ່ວນຈຸດເດັ່ນຄືພະລະກຳລັງໃນການເພຣສຊິງ ແລະ ລູກກາງອາກາດທີ່ມັກເຮັດໄດ້ດີ. ຮູບເກມຄາດວ່າປາຣີພວກເຂົາໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ຕັ້ງແຕ່ຕົ້ນເກມ. ສ່ວນນິວຄາສເຊິນໜ້າຈະຖອຍໄປຫຼິ້ນຕັ້ງຮັບ, ຫວັງໃຊ້ຈັງຫວະການຫຼິ້ນເກມສວນກັບໄວໃນການໂຈມຕີ. ເກມມີໂອກາດທີ່ຈະເປີດແລກກັນ ເພາະທັງສອງທີມແນວຮັບບໍ່ຄ່ອຍແໜ້ນ ແລະ ມີຈຸດເດັ່ນໃນການຫຼິ້ນເກມບຸກ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ປາຣີຈະເປີດບ້ານເອົາຊະນະນິວຄາສເຊິນຢູໄນເຕັດໄປດ້ວຍສະກໍ 4 ປະຕູຕໍ່ 2. ມາຕໍ່ທີ່ຄູ່ທີສາມ ຍັງຢູ່ທີ່ສຶກຢູຟາແຊມປຽນລີກ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງນາໂປລີຈະເປີດບ້ານຕ້ອນຮັບການມາເຢືອນຂອງເຊລຊີ. ນາໂປລີຟອມໃນຊ່ວງຫຼັງຍັງບໍ່ຄ່ອຍນິ່ງ, ເກມບຸກຝືດ, ຍິງປະຕູໄດ້ໜ້ອຍ. ຜົນງານລ່າສຸດອອກທາງສະເໝີ, ແພ້ ແລະ ຄວາມໝັ້ນໃຈຍັງຄົງບໍ່ຫຼາຍ. ສ່ວນເຊລຊີພວກເຂົາມີຟອມໂດຍລວມທີ່ດີກວ່າເລັກນ້ອຍ, ໂດຍສະເພາະເກມບຸກທີ່ຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ, ຖືວ່າໄວ້ໃຈໄດ້. ລະບົບທີມເລີ່ມລົງຕົວ, ການເພຣສຊິງມັກເຮັດໄດ້ດີ. ສ່ວນຈຸດອ່ອນຍັງຄົງເປັນເກມເຢືອນທີ່ບາງຊ່ວງຍັງຄົງມີຫຼຸດສະມາທິ. ຮູບເກມຄາດວ່າເກມໜ້າຈະອອກມາແບບອຶດອັດໃນຊ່ວງແລກ, ຕ່າງຝ່າຍຕ່າງລະວັງຕົວ. ສ່ວນເຊລຊີພວກເຂົາໜ້າຈະເປັນຝ່າຍທີ່ຄອງບານຫຼາຍກວ່າເລັກນ້ອຍ. ສ່ວນເຈົ້າບ້ານນາໂປລີໜ້າຈະເນັ້ນຮັບໃຫ້ແໜ້ນ, ຫວັງລໍຈັງຫວະການຫຼິ້ນເກມສວນກັບ, ແຕ່ຈັງຫວະການເຂົ້າທຳນັ້ນຍັງບໍ່ຄ່ອຍສຽບຄົມເທົ່າໃດ. ແຕ່ຖ້າເບິ່ງຈາກພາບລວມໃນຕອນນີ້, ໂດຍສະເພາະເກມບຸກຍັງຄົງເປັນເຊລຊີທີມເຢືອນທີ່ດູດີກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເຊລຊີຈະບຸກມາເສືອນເອົາຊະນະນາໂປລີໄປດ້ວຍສະກໍ 2 ປະຕູຕໍ່ 1. ສຸດທ້າຍນີ້, ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ. ແລະ ໃຜສົນໃຈຢາກລົງທຶນ, ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.